ເດີ ເດີ. ຂຶ້ນຕຽງໄດ້ບໍ່? ຂຶ້ນຕຽງ ຂຶ້ນຕຽງ. ໄປຈັກຄົນມື້ນີ້? ສາມ ສາມສາວ ສາມສາວ. ແມ່ນ. ອໍ ສະບາຍດີ ສະບາຍດີນ້ອງ. ເອົ້າ ແພ້ ແພ້ ສູ້ໆ ມີແຮງແລ້ວເນາະ ມີແຕ່ບຳລຸງເອົາບາດນີ້ ສີ່ຖົງໄດ້ເລືອດກໍໄດ້ພີ່ນ້ອງເອີຍເນາະ. ມີແຕ່ການຢູ່ການກິນເທົ່ານັ້ນເນາະ. ຖ່າຍຮູບແດ່ ຖ່າຍຮູບແດ່ເດີ ໜຶ່ງ ສອງ. ໂອເຄ ທາງນ້ອງນ້ອຍເພິ່ນກັບປ້າງອນ. ດຽວພໍ້ກັນຢູ່ເຊໂປນເນາະ. ໂດຍ ພໍ້ກັນຢູ່ເຮືອນເດີ. ນ້ອງໆ ກິນເຂົ້າກິນນ້ຳເບິດແລ້ວບໍ່? ຍັງ ຍັງຢູ່. ດຽວຖ້າມັນກັບມາແລ້ວຈຶ່ງກິນໄດ້. ຍັງຮອງທ້ອງເດີ. ດຽວຊິແວ່ໃສ່ນ້ຳມັນຢູ່. ໂດຍ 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 ແວ່ເຊເວັ່ນຢູ່ເຊໂນ. ໂອ້ ໂດຍ ແມ່ນໆ ເນາະ. ໄປຊະ ເຮົາຕາມຫຼັງໄປພີ່ນ້ອງເອີຍເນາະ. ໂອເຄ ໂດຍ ໂດຍ ສະບາຍດີເນາະ. ກະພຸ້ນແຫຼະພີ່ນ້ອງເອີຍເນາະ ຮອດ ຈັ່ງ ເນາະ ໄດ້ເວລາ ເວລາພີ່ນ້ອງເອີຍເນາະ ຊິພາທາງແມ່ນ້ອງວິເພິ່ນກັບບ້ານກ່ອນມື້ນີ້. ເອົາເນາະ ກ່ອນອື່ນພີ່ນ້ອງເນາະ ທັກທາຍສະບາຍດີເດີເນາະ ໝູ່ເພື່ອນ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ບ່າວຈັນຕັດພາບບັນຍາກາດມາທາງແພດໂຮງໝໍອີກຄືເກົ່າເນາະ. ກຳລັງປະສານຫາທາງໜ່ວຍກູ້ໄພ ອ້າຍໂຢດພີ່ນ້ອງເອີຍ ໃຫ້ເພິ່ນພາເມືອສົ່ງເນາະ ເພາະວ່າຊິເມືອສົ່ງແບບນີ້ນີ້ບໍ່ໄດ້ ເພາະວ່າແດດຮ້ອນພີ່ນ້ອງເອີຍເນາະ. ໜຶ່ງມາທາງແມ່ນ້ອງວິເພິ່ນກະນັ່ງຂ້າງໃນບໍ່ໄດ້ ຕ້ອງໄດ້ນັ່ງນອນເມືອວ່າຊັ້ນພີ່ນ້ອງເອີຍ. ກະເລີຍຊິໃຫ້ທາງໜ່ວຍກູ້ໄພເພິ່ນນັ້ນແຫຼະເມືອສົ່ງວ່າຊັ້ນຊະ ເພື່ອມີຄວາມປອດໄພຕໍ່ໂຕຂອງແມ່ນ້ອງວິເອງເນາະ. ກະຂໍຂອບອົກຂອບໃຈຫຼາຍໆເດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍເນາະ. ກະເອົາ ລຸ້ນເບິ່ງມື້ສຸດທ້າຍທີ່ວ່າຢູ່ໂຮງແພດໂຮງໝໍມື້ນີ້ພີ່ນ້ອງເອີຍເນາະ. ເຂົ້າໄປເບິ່ງແມ່ນ້ອງວິເພິ່ນນຳກັນກ່ອນ ກ່ອນຊິນຳສົ່ງໂຕກັບບ້ານເນາະ. ໄປພີ່ນ້ອງເອີຍ ສາມມື້ເນາະ ພາກັບໄປເດີບາດເດີ. ນັ່ງລົດຕູ້ເມືອ ຈື່ໄດ້ຢູ່ບໍ່? ສະບາຍດີເນາະ ສະບາຍດີພີ່ ອັນ ປ້າລຸງແດ່. ສະບາຍດີ ຍົກມືສະບາຍດີ ຍົກມື ສອງຂ້າງ ສອງຂ້າງໄດ້ບໍ່? ຍົກມືສອງຂ້າງໄດ້ບໍ່? ສະບາຍດີ ສະບາຍດີ. ກິນເຂົ້າແລ້ວບໍ່? ກິນເຂົ້າແລ້ວ? ຈະໂລຍແລ້ວບໍ່? ຈະໂລຍກັບຫຍັງມື້ນີ້? ຈະໂລຍກັບໜໍ່ໄມ້. ກັບໜໍ່ໄມ້. ເອົ້າ ເອົ້າ ມີແຕ່ໂຕໃດເຮົາບໍ່ໄດ້ກິນ ໂຕໃດເຮົາໄປກິນເບຍເດີ ມັນຫົກມັນເດີ ຊິໄດ້ກັບບ້ານເດີ. ເກັບ ເກັບ ເອົາໄປຊື້ຕື່ມກໍໄດ້ ເອົາໄປຊື້ຕື່ມ. ທາງບ້ານໜອງບົວເພິ່ນແລ່ນເອົາຢາມາກິນເນາະ ທາງແພດໝໍເພິ່ນແນະນຳຕື່ມ. ເຈັບຢູ່ບໍ່? ຍັງເຈັບຢູ່ບໍ່ຂາ? ໂອ້ ແຂ້ງຍັງເຈັບຢູ່ບໍ່? ເຈັບຢູ່ ຍັງເຈັບຢູ່ບໍ່ແຂ້ງເຈົ້ານະ? ເຈັບເນາະ. ຄ່ອຍ ຄ່ອຍເອົາ ຄ່ອຍ ປົວເອົາແຫຼະ ຄ່ອຍອັນເບິ່ງເອົາ ຮັກສາຢູ່ບ້ານເຮົາ. ຖ່າຍຈັກເທື່ອແລ້ວມື້ນີ້? ຖ່າຍຈັກເທື່ອແລ້ວ? ແບບເຈົ້າອັນຍ່ຽວຈັກເທື່ອແຫຼະ? ຍ່ຽວສອງ ສອງເທື່ອ ສອງເທື່ອແລ້ວ. ອັນ ດຽວຊິຖາມຊື່ກ່ອນ. ອັນນີ້ ອັນບ່າວຫຍັງອັນນີ້? ນີ້ບ່າວຫຍັງ? ຊື່ຫຍັງ? ຊື່ຫຍັງອັນນີ້? ນີ້ຜູ້ນີ້ຊື່ຫຍັງ? ຜູ້ຫຼໍ່ໆນີ້ຊື່ຫຍັງນີ້? ຈື່ບໍ່? ຊື່ຫຍັງນີ້ ຊື່ຫຍັງ? ຊື່ຂ້ອຍຊື່ຫຍັງ? ຊື່ເຈົ້ານະ? ແມ່ນ ຊື່ເຈົ້ານະ ຊື່ອາເວີຍ ອາ ອາເວີຍ ອາເວີຍ ໂອ້ ຊື່ເທ່ເດ້ ອາເວີຍ ຄື ອາເວີຍ ອາເວີຍ ອັນນີ້ເດ້ ອາຫຍັງ ອາຫຍັງນີ້? ບ່າວຫຍັງ? ນີ້ ແມ່ນ ບ່າວຫຍັງນີ້? ນີ້ຊື່ບ່າວ ຂ້ອຍນີ້ຊື່ຫຍັງ? ຂ້ອຍນີ້ຊື່ ບ່າວນີ້ ບ່າວນີ້ ບ່າວໂຕນີ້ ປວດສະໝອງເດ້ໂລດ. ແລ້ວຊະ. ໂອ້ ອັນນັ້ນບ່າວ ໂອ້ຍ ລຸ້ນນຳລາວພີ່ນ້ອງເອີຍ ເນາະ. ແລ້ວແລ້ວ ອັນນີ້ພີ່ນ້ອງ ບໍ່ຈື່ກັນຈັກເທື່ອ. ນີ້ ບ່າວຈັນ ບ່າວຈັນ. ນີ້ ຂ້ອຍນີ້ນີ້ ບ່າວບຸນ ຈື່ບໍ່? ນີ້ບ່າວບຸນ ອັນນີ້ ໂດຍ ບ່າວບຸນ ອັນນີ້ຊື່ບ່າວບຸນ. ອັນນີ້ບ່າວຈັນ ອັນນີ້ບ່າວເພິ່ງ ເພິ່ງຕອດ. ເອີ ເນາະ ອ້າວ ໂທທາງອັນມູນນິທິແລ້ວເນາະ. ແມ່ນ ປະໂຫຍດເພິ່ນວ່າເພິ່ນບໍ່ໄດ້ເມືອເອງ ໃຫ້ຫຼານພາເມືອ. ໂອ້ ເພິ່ນຄາວຽກ. ໂດຍ ຈັ່ງໃດເພິ່ນມາ ກັບບ້ານມື້ນີ້ເນາະ ກັບເມືອຫາລູກວິເນາະ. ຍິ້ມໄດ້ ດີໃຈ. ດີໃຈບໍ່ ຊິໄດ້ເມືອລະ? ໂອ້ຍ ພີ່ນ້ອງເອີຍ ແຂງແຮງຂຶ້ນຫຼາຍເນາະ. ມື້ຄືນຫົວບໍ່? ມັນເອົາ ໂອ້ຍ ເພິ່ນເຮັດເລື່ອງຢູ່ ເພິ່ນໄຫ້ເພິ່ນ. ເມືອຢູ່ເຮືອນຢູ່ຊານເຮົາບາດນີ້ເນາະ ດີ ມີເລືອດມີຢາງເຕັມກະໂຕແລ້ວບາດນີ້ ແຂງແຮງແລ້ວ. ບໍ່ໄດ້ເມື່ອຍຕິ? ເມື່ອຍຢູ່ບໍ່? ບໍ່ເມື່ອຍເທື່ອ. ຮະ? ບໍ່ເມື່ອຍເທື່ອ. ບໍ່ເມື່ອຍປຶ ບໍ່ເມື່ອຍເນາະ. ໂອເຄເນາະ ຢ້ຽມ ຢ້ຽມເນາະ. ເຊົາແລ້ວບາດນີ້ເນາະ ມາຢູ່ເຮືອນຢູ່ຊານພີ່ນ້ອງເນາະ. ຖ້າຊິໃຫ້ຍ່າງຄືປົກກະຕິນີ້ຍາກແລ້ວພີ່ນ້ອງເນາະ ເຮົາກໍຊ່ອຍໃຫ້ເພິ່ນໄຄກວ່າເກົ່າຫຼາຍເນາະ ເຕີມ. ນີ້ອັນໝູນນັ້ນຂຶ້ນມາອີກຢູ່ ໃຫ້ລາວລອຍຖ້າພຸ້ນຕົວນັ້ນ. ເອີ ເດີ ເອົາຂຶ້ນອີກ. ໂອເຄ ຕຽມໂຕ ເກັບເສື້ອເກັບຜ້າເບິດແລ້ວບໍ່ປ້າ? ໄປແມ່ ລົງໄປເກັບເອົາໃຫ້ມັນເບິດ. ຖ້ວຍບ່ວງເນາະ ໂທລະສັບ ແນວຢູ່ແນວກິນ ເອົາໃຫ້ເບິດເນາະ. ສັກໜ້ອຍເພິ່ນມາຮັບ ສັກໜ້ອຍເພິ່ນມາອຸ້ມເອົາເດີ. ນັ່ງລົດເອນເຢັນເມືອ ຖ້າແລມໂບ້ໄປຊື້ອັນຢາເພີ່ມກ່ອນ ຢາບຳລຸງ. ຫຼັກໆແລ້ວກໍຕ້ອງລາວແລະເພິ່ງຕົວເອງບາດນີ້ ຊ່ອຍຕົວເອງເນາະ ກິນບຳລຸງແນວແຊບ. ໄປແລມໂບ້ ໄປໃຫ້ໝໍບັດນີ້ ໃຫ້ໝໍ. ໝໍເວົ້າເຊົ້າແລງ ເຊົ້າແລງເນາະ ຢາລະເມັດເນາະ. ໂອເຄ ທ່ານໝໍຂຽນໃຫ້ໝົດແລ້ວ ຢ້ານບໍ່ຈື່. ຢາກິນເນາະ ຈຳເປັນເນາະ. ໂດຍ ໂອເຄ ເຊົ້າແລງ ມີແຕ່ລໍຖ້າລົດເດີ ຈັກໜ້ອຍເດີ. ໂດຍ ລອຍບຸນກໍໄປບອກຂອບແພດໝໍເພິ່ນແລ້ວ. ເອົາ ຈັ່ງອຸ້ມເອົາ ຫຼືວ່າຍູ້ໃສ່ລໍ້ບໍ່? ຍູ້ໃສ່ລໍ້ເລີຍ ຍູ້ລໍ້ແລ້ວມ້ຽນຂຶ້ນລໍ້. ແລ້ວຈັ່ງຍູ້ໃສ່ລໍ້ລົງໄປ. ອາບນ້ຳແລ້ວໃໝ່ເຈົ້າເນາະ? ອາບນ້ຳແລ້ວ ຮ້ອນ. ດີແລ້ວ ນັ່ງລົດເມືອຈະໄດ້ເຢັນໆ. ເກືອບຄ່ຳພຸ້ນແຫຼະຮອດກໍໄດ້ ປະມານບ່າຍ 2 ບ່າຍ 3 ໂມງພຸ້ນແຫຼະຊິຮອດ. ເອົາໄປຄືນເພິ່ນແນວໃດມັນອັນນັ້ນ. ເອົາ ເຂົາໃຫ້ເລີຍ. ໂອ້ ເອີ ເອົາເມືອເດີ ເອົາເມືອ. ໜ້າຕາຍິ້ມແຍ້ມແຈ່ມໃສເນາະ. ດີໃຈທີ່ໄດ້ກັບບ້ານ. ເອີຍ ເນາະ ໂອເຄ ເປັ່ງປັງ ຂຶ້ນຢູ່ກັບການກິນເດີບາດ. ເຈົ້າຈື່ບ້ານເຈົ້າຂອງບໍ່ ບ້ານເຈົ້າບ້ານຫຍັງ? ບ້ານເຈົ້າບ້ານຫຍັງ? ບ້ານ ບ້ານຫຍັງ? ບ້ານຫຍັງບ້ານເຈົ້ານະ? ເຈົ້າຢູ່ບ້ານໃດ? ແລ້ວປາກນີ້ນະ ເມືອງເຊໂປນນະ ບ້ານຫຍັງ? ເມືອງເຊໂປນ ເມືອງເຊໂປນເນາະ. ຈັກບ້ານໄປເລີຍ. ບ້ານແກ້ງຈອງ ແມ່ນບໍ່ບ້ານເຈົ້າ? ເອີ ບ້ານແກ້ງຈອງ. ເອີ ບ້ານແກ້ງຈອງ ບ້ານເຈົ້າເດີ. ກັບມາບ້ານແລ້ວບາດ. ບໍ່ຄ່ອຍໄດ້ຈື່ປານໃດເນາະ. ເນາະ ກະທາງບຸນເອງກະຊິໄດ້ສົ່ງແມ່ນ້ອງວິເພິ່ນ ພີ່ນ້ອງ ສ່ວນງົບປະມານກະເຫຼືອນຳບຸນຍັງຢູ່ 6,300,000 ພີ່ນ້ອງເນາະ. ພຽງທີ່ຈະນ້ອງວ່ານີ້ 7 ລ້ານ 8 ເນາະ. ທາງແມ່ທະວັນລັດເພິ່ນກະຫັກນຳຄ່າງົບປະມານມາບຸນ 1 ລ້ານ ພີ່ນ້ອງເນາະ ເພື່ອເດີນທາງຂຶ້ນເຊໂປນ ພີ່ນ້ອງເນາະ. ແລ້ວກະທາງບ້ານໂບເພິ່ນ 500,000 ວ່ານີ້ ເຫຼືອຢູ່ 6 ລ້ານ 3 ເນາະ. ທາງບ່າວຈັນຍັງເຫຼືອຢູ່ 500,000 ເນາະ. 6 ລ້ານ 3 ກະເຮົາໄປຫັກຄ່າລົດອີກເນາະ ກະຊິເຫຼືອປະມານ 5 ລ້ານປາຍ. ກະຊິບໍລິຫານຈັດການເບິ່ງ ພີ່ນ້ອງ ຊື້ຫຍັງໃຫ້ເພິ່ນ ກະຂໍໃຫ້ພີ່ນ້ອງສາມາດຄອມເມັນມາບອກກັບບຸນໄດ້ເດີ ພີ່ນ້ອງເດີເນາະ. ຂໍຄວາມຄິດເຫັນເນາະ ສຳລັບແມ່ນ້ອງວິເພິ່ນເນາະ ຄອມເມັນຜູ້ລະໜຶ່ງຄອມເມັນ ພີ່ນ້ອງເນາະ ຊິຊື້ຫຍັງໃຫ້ແມ່. ບຸນກະຊິເບິ່ງອີກເທື່ອໜຶ່ງ ມາຮອດເຮືອນຮອດຊານແລ້ວກະມີເງິນເຫຼືອປະມານເທົ່າໃດກະຊິໄດ້ຊື້ ແນວກິນໃສ່ຕູ້ເຢັນໄວ້ ຕູ້ເຢັນກະມີແຫຼະ. ສ່ວນຫຼາຍເປັນໝໍ້ຫຸງເຂົ້າ ເຂົ້າເຈົ້າ ເຂົ້າເຈົ້າກິນເນາະ. ເຂົ້າເຈົ້າ ເຂົ້າໜຽວ ນ້ຳກິນນ້ຳດື່ມ ຜັກຫຍ້າຫາຫຸ່ນນີ້ແຫຼະເນາະ ໄຂ່ ນົມ. ຄຳວ່າເປັນພວກນົມພວກຫຍັງນີ້ ຢ້ານບໍ່ແພ້ພວກຫຼານເນາະ. ຜົວລູກແລມໂບ້ກະສອງ ກະນ້ອງວິອີກກະສາມ ພີ່ນ້ອງ ເປັນຫ້າແລ້ວເດັກນ້ອຍ. ຢ້ານແຕ່ບໍ່ແພ້ເດັກນ້ອຍແຫຼະເນາະ. ມີແຕ່ກຳຊັບນຳຫັ້ນແຫຼະ ຄືເຮົາກະຊື້ໄວ້ ແລ້ວກະເອົາໄວ້ໃຫ້ແມ່ເນາະ ກິນຢູ່ ແຕ່ວ່າເອົາ ຕ້ອງໃຫ້ແມ່ກ່ອນ. ດຽວຊິບອກພວກເພິ່ນນຳ. ກະເຮັດຈັ່ງໃດຊະພີ່ນ້ອງເອີຍ ຫຼັກໆກະເປັນພວກແພມເພີດ ຊິຈັດສັນເອົາສະເພາະແນວຈຳເປັນໃນໂຕຂອງລາວນະ. ຜ້າແພ ແນວເຊັດ ເພາະວ່າເມືອເຮືອນລາວນັ້ນ ໂອ້ ພີ່ນ້ອງເອີຍເນາະ ກິນແຕ່ເກົ່າ ກິນຂີ້ກິນຍ່ຽວ. ກະຊິແນະນຳພວກກຳກັບໂຕນີ້ນຳເນາະ ກັບຄວາມສະອາດນີ້ ໄປບໍ່ເປັນກະໂຕບໍ່ໝິ່ນໃຜຢູ່ເນາະ. ໄປບໍ່ເປັນ ໂຕໝິ່ນໃຜຊິຢາກເບິ່ງເນາະ. ເນາະ. ແຕ່ລາວກໍຕອບສະໜອງເບິດເນາະມື້ນີ້ ເວົ້າເກັ່ງ ຍິ້ມ ໃສ່ສີ່ຖົງເດີພີ່ນ້ອງເອີຍ. ຕໍ່ຈາກນີ້ກໍມີແຕ່ບຳລຸງເອົາ ແພດໝໍເພິ່ນບອກ ຫຼັກໆກໍຄືການຢູ່ການກິນ ຈັດສັນຫາແນວທີ່ວ່າມັນຄົບຫ້າໝູ່ແລະໃຫ້ລາວ ເພາະວ່າໂລກໂຕນີ້ຊິໃຊ້ເລືອດຫຼາຍບໍ່ໄດ້ ມັນຕ້ອງບຳລຸງທາງສານອາຫານ ທາງກິນເນາະ. ສີ່ຖົງແລ້ວກໍ ໂອ້ຍ ພຽງພໍແລ້ວພີ່ນ້ອງເອີຍເນາະ ເລືອດຢາງ ມອບທຶນໃຫ້ລະສີ່ຖົງລະ. ໂຕເອົາໄດ້ບັດຕິ. ເອົາ ພີ່ນ້ອງເອີຍ ມີແຕ່ບ່າວຈັນກໍຊິຖ້າທາງອັນກູ້ໄພເພິ່ນມາກ່ອນສັກຄູ່ເນາະ. ດຽວຈັ່ງຂຶ້ນສົ່ງຂຶ້ນລົດນຳກັນເນາະ. ກັບບ້ານເຮົາມື້ນີ້ ສູ້ໆ. ໂອເຄເນາະ ສູ້ໆ ສູ້ໆ ສູ້ໆ. ຕອນມື້ມາບໍ່ມີຫຍັງເນາະ ມື້ມາເນາະ. ບັດເມືອຫຼາຍແທ້ ສີ່ຫ້າຖົງພຸ້ນ. ອັນແມ່ອັນທີ່ວ່າມາຂາຍອັນໂອວັນຕິນນັ້ນເຫັນຢູ່ບໍ່? ໃຫ້ແລ້ວ. ລາວໃຫ້ແລ້ວບໍ່? ໂອເຄ ເຈົ້າຈ່າຍໃຫ້ແດ່ເນາະ. ໂດຍ. ເພາະວ່າລາວຊິມາມື້ລະເທື່ອພີ່ນ້ອງເອີຍເນາະ. ມື້ນັ້ນອັນເຊັນກາແຟໃຫ້ແລມໂບ້ກິນກ່ອນ ໃຫ້ແລມໂບ້ຈ່າຍເນາະ ແລມໂບ້ເນາະ. ໂດຍ. ເອົາ ຫາເສື້ອຫາສົ່ງກ່ອນ. ມາແລ້ວ ມາແລ້ວພີ່ນ້ອງເອີຍເນາະ. ທາງນ້ອງໆເພິ່ນກະໄດ້ມາຮັບແລ້ວວ່າຊັ້ນຊະ ເປັນລົດຄັນບໍ່ແມ່ນມື້ນັ້ນເນາະພີ່ນ້ອງເນາະ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ຈັກຄົນ ຈັກຄົນໄປມື້ນີ້? ໄປສາມຄົນ. ສາມຄົນນີ້? ສາມສາວ. ວ້າ ສາມສາວມື້ນີ້. ອ້າຍໂຍດເພິ່ນໄປໃສລະມື້ນີ້? ລາວໄປວຽກ. ລົດຄັນນີ້ມື້ນີ້ເນາະ? ແມ່ນ ລົດຄັນນີ້. ມາຮັບເພິ່ນ. ໄດ້ເຮັດໃດ ອັນໃຫ້ອັນ ເພິ່ນເຮັດເອກະສານອອກແລ້ວບໍ່? ແມ່ນໆ ຮຽບຮ້ອຍແລ້ວ. ມີແຕ່ເອົາຕຽງຂຶ້ນໄປເອົາເລີຍແຫຼະ. ໂດຍໆ ໄປຊັ້ນເນາະ. ມີແຕ່ເອົາຕຽງຂຶ້ນໄປເອົາ ຫຼືວ່າໃຫ້ແລມໂບ້ອຸ້ມເອົາກໍໄດ້ບໍ່? ໃຫ້ເພິ່ນອຸ້ມມາກໍໄດ້ບໍ່? ອຸ້ມໄດ້ບໍ່? ເພິ່ນອຸ້ມບໍ່? ບໍ່ແມ່ນ ອັນນ້ອງລາວ. ເອົາໃຫ້ນ້ອງລາວອຸ້ມກໍໄດ້. ໂອເຄ ໃຫ້ນ້ອງເພິ່ນອຸ້ມເອົາເນາະ. ອຸ້ມໄດ້ບໍ່? ໄດ້ ໄດ້ ໄດ້. ມັນຢາກໃຫ້ໄຂເອງ. ຕ້ອງອັນວ່າໃຫ້ອັນຄົນຊິນເຄີຍ. ໃຫ້ທາງ ໃສ່ລຸ່ມ ມາໃສ່ລຸ່ມ ເອົາໃສ່ລຸ່ມເລີຍ ເອົາໃສ່ລຸ່ມ. ເອີ ມາແລ້ວພີ່ນ້ອງເອີຍ. ເດີ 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 ເດີ. ຂຶ້ນຕຽງໄດ້ບໍ່? ຂຶ້ນຕຽງ ຂຶ້ນຕຽງ. ໄປຈັກຄົນມື້ນີ້? ສາມ ສາມສາວ ສາມສາວ. ແມ່ນ. ອໍ ສະບາຍດີ ສະບາຍດີນ້ອງ. ເອົາ ແພ ແພ ແມ່ນບໍ່? ໂອເຄ ໄປຂຶ້ນລົດເຊໂປນ. ເອົາໄວ້ໜັກເລີຍ. ອຶບ ອຶບ ອຶບ. ມີແຕ່ຖ້າທາງອັນນັ້ນບັດນີ້ ທາງຍາດເພິ່ນກ່ອນ ເພິ່ນອັນນ່າ ນັ່ງຂ້າງໆເລີຍ. ຄັນໃດລະບອກເດີ ດຽວເຮົາຊິໃສ່ ຕົ້ນສະບັບເດີຄັນນີ້ເນາະ. ຕົ້ນສະບັບລົດຄັນນີ້ ລຸ້ນບຸກເບີກ. ໂຊເຟີຄັນນີ້ແອບໍ່ໄດ້ເມົາ. ເອົາໄວ້ໜ້າກໍໄດ້ນີ້ ເອົາໄວ້ໜ້າ. ເອົາໄວ້ໜ້າ ເອົາໄວ້ນຳບໍ່ເກະກະ. ຕ້ອງເພິ່ງແອທຳມະຊາດເນາະ. ຍິກຄິ້ວອີກແລ້ວ. ເຂົ້າມານີ້ ແຂງແຮງໄວ. ອັນນີ້ລົດຕົ້ນສະບັບເພິ່ນພີ່ນ້ອງເອີຍເນາະ ລຸ້ນບຸກເບີກລົດຄັນນີ້ ຄັນແລກເລີຍ. ເປັນເທົ່າໃດຜ່ານມາແລ້ວເດ້ນີ້ເນາະ ເຫດຮ້າຍເຫດດ່ວນ. ໃສ ອັນນັ້ນໂບ້ ຍັງບໍ່ເບິດຢູ່ບໍ່? ຂ້າງໜ້າເລີຍ ຍັງບໍ່ເບິດ. ເຈົ້າມາຢູ່ດົນ ເອົາຫຼາຍແທ້ເນາະ. ເຈົ້າມາຢູ່ດົນເດ້ ຫຼາຍແຫຼະ. ໜ້ອຍລະໜ້ອຍເດ້ ມັນກໍຫຼາຍເອງມັນ. ບໍ່ພໍ ເຂົາຊື້ຕື່ມ. ມີແຕ່ຊຸມເຈົ້ານັ່ງຂ້າງໆນີ້ສາມຄົນເນາະ. ເດີຈ້ະ. ຖາມເພິ່ນເດີ ເວລາຢູ່ແຖວກາງທາງເພິ່ນເມື່ອຍແລ້ວ ເພິ່ນຊິໃສ່ອົກຊີໃຫ້ ແຕ່ເບິ່ງຄືຊິບໍ່ເມື່ອຍດອກພີ່ນ້ອງ. ເປັນຫຍັງມື້ນັ້ນ ໄປເປີດຢູ່ ແຕ່ມື້ນັ້ນລາວຍັງບໍ່ໄດ້ໃສ່ເລືອດໃສ່ຢາງ ຍັງມາຍັງບໍ່ໄດ້ໃສ່ເດ້ມື້ນັ້ນກະເນາະ. ເບຣກເຍອະຈະເບຣກ ເບຣກມວຍລະ. ເອົາ ດຽວມີແຕ່ເຮົາຂໍເບີເຈົ້ານະ ເພື່ອກໍຊິເຮົາຍ່າງ ເຮົາຊິແລ່ນຕາມກົ້ນ 020. ຍັງໂທຫາກັນ ຕາມກົ້ນກັນນີ້ແຫຼະ ຕາມຄ່ອຍເມືອເນາະ. ແຕ່ອາໂຍດນີ້ເວົ້າວ່າຄ່ອຍຊື່ ອາໂຍດນີ້ ຕອກໃສ່ ປາໂທ້ ໄລ່ຫຼັງກໍບໍ່ທັນ. ມີສອງເບີ. ໄດ້ໆ ເບີໜຶ່ງເນາະ ໂອເຄ. ໄປຊັ້ນເນາະ ເພື່ອບໍ່ເປັນການອັນນັ້ນ ພີ່ນ້ອງເອີຍ ເພື່ອເປັນການເສຍເວລາ ທາງອັນນ້ອງໆເພິ່ນ ໃຫ້ນ້ອງໆເພິ່ນພາເມືອສົ່ງມື້ນີ້ເນາະ. ໂດຍ ກັບບ້ານກັນ ໄປເນາະ ສູ້ໆ. ສູ້ໆ ມີແຮງແລ້ວເນາະ ມີແຕ່ບຳລຸງເອົາບາດນີ້ ສີ່ຖົງໄດ້ເລືອດກໍໄດ້ພີ່ນ້ອງເອີຍເນາະ. ມີແຕ່ການຢູ່ການກິນເທົ່ານັ້ນເນາະ. ຖ່າຍຮູບແດ່ ຖ່າຍຮູບແດ່ເດີ ໜຶ່ງ ສອງ. ໂອເຄ ທາງນ້ອງນ້ອຍເພິ່ນກັບປ້າງອນ. ໂດຍ ດຽວພໍ້ກັນຢູ່ເຊໂປນເນາະ. ໂດຍ ພໍ້ກັນຢູ່ເຮືອນເດີ. ນ້ອງໆ ກິນເຂົ້າກິນນ້ຳເບິດແລ້ວບໍ່? ຍັງ ຍັງຢູ່. ດຽວຖ້າມັນກັບມາແລ້ວຈຶ່ງກິນກັນ. ຍັງຮອງທ້ອງເດີ. ດຽວຊິແວ່ໃສ່ນ້ຳມັນຢູ່. ໂດຍ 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 ແວ່ເຊເວັ່ນຢູ່ເຊໂນ. ອໍ ໂດຍ ແມ່ນໆ ເນາະ. ໄປຊະ ເຮົາຕາມຫຼັງໄປພີ່ນ້ອງເອີຍເນາະ. ໂອເຄ ໄປພີ່ນ້ອງ ຕາມຫຼັງ. ໂດຍ ໂດຍ ສະບາຍດີເນາະ. ກະພຸ້ນແຫຼະພີ່ນ້ອງເອີຍເນາະ ຮອດ ຈັ່ງຄ່ານ້ຳມັນນ້ອງເພິ່ນຈັ່ງຊິເອົາໃຫ້ນຳຫຼັງ. ມູນນິທິໂຕຕົ້ນກຳເນີດເດ້ນີ້ພີ່ນ້ອງເອີຍເນາະ. ລົດໂຕນີ້ນັ້ນ ລຸ້ນບຸກເບີກ 8244 ຖືວ່າຜ່ານມາຫຼາຍພັນສົບແລ້ວເດ້ນີ້. ໄປຊະ ໄປ ເຮົາກະເດີນທາງກ່ອນພີ່ນ້ອງເອີຍເນາະ. ພຸ້ນແຫຼະ ພໍ້ກັນຢູ່ບ້ານແກ້ງຈອງເດີພີ່ນ້ອງເດີເນາະ. ຂອບມຸກຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຕິດຕາມເບິ່ງຊົມເນາະ. ຄລິບນີ້ກະຂອບມຸກຂອບໃຈຫຼາຍໆເນາະ ທາງມູນນິທິພົມມະເທບ ພີ່ນ້ອງເອີຍເນາະ. ກະມື້ນີ້ອ້າຍຢວດເພິ່ນບໍ່ເມືອ ບໍ່ໄດ້ໄປນຳ ແຕ່ວ່າໃຫ້ສາວໆເພິ່ນພີ່ນ້ອງເອີຍເນາະ. ກະໄປລຸຍ.